ຫຼາຍ. ມື້ນີ້ໃນນາມຂອງພັກ ແລະ ລັດ, ຂ້າພະເຈົ້າຮູ້ສຶກປີຕິຊົມ ປີຕິຍິນດີທີ່ສຸດ ທີ່ໄດ້ມາຮ່ວມພິທີອັນຄຶກຄື້ນນີ້ ເພື່ອປະດັບຊັ້ນໃຫ້ແກ່ນາຍທະຫານຊັ້ນສູງ ຊັ້ນນາຍພົນ ແລະ ພັນເອກ ຊຶ່ງເປັນພະນັກງານຊັ້ນສູງ ທີ່ໄດ້ຮັບມອບໜ້າທີ່ໜັກອັນໜັກໜ່ວງຈາກພັກ ແລະ ລັດເຮົາ ໃຫ້ເປັນຜູ້ບັງຄັບບັນຊາກອງທັບປົດປ່ອຍປະຊາຊົນລາວ, ພາຫະນະອັນຄົມແຫຼມຂອງອຳນາດການປົກຄອງປະຕິວັດ. ພາຍໃຕ້ການນຳພາອັນຖືກຕ້ອງສ່ອງໃສຂອງພັກ ໃນ 30 ກວ່າປີທີ່ຜ່ານມາ, ກອງທັບເຮົາໄດ້ສ້າງວີລະກຳອັນສະຫງ່າອົງອາດ, ເຮັດໃຫ້ປິຕຸພູມທີ່ແສນຮັກຂອງພວກເຮົາສະຫວ່າງໄສໄຫວຢ່າງບໍ່ເຄີຍມີມາຈັກເທື່ອໃນປະຫວັດສາດຂອງລາວ. ຜ່ານການຕໍ່ສູ້ໃນແປວໄຟແຫ່ງການປະຕິວັດ, ບັນດາກຳລັງປະກອບອາວຸດຂອງພວກເຮົາໄດ້ນັບມື້ນັບເຕີບໃຫຍ່ເຂັ້ມແຂງ, ຈົນກາຍເປັນກອງທັບວີລະຊົນຂອງປະຊາຊົນບັນດາຊົນຊາດລາວວີລະຊົນ ທີ່ຍາມໃດກໍເຊີດຊູຄວາມຈົງຮັກພັກດີຢ່າງສຸດຊຶ້ງຕໍ່ພັກ, ຕັດສິນໃຈຕໍ່ສູ້ດ້ວຍຄວາມເສຍສະຫຼະເພື່ອເອກະລາດ, ອິດສະຫຼະພາບຂອງຊາດ ແລະ ສັງຄົມນິຍົມ, ເພື່ອຄວາມສາມັກຄີ, ຄວາມສະເໝີພາບ ແລະ ຄວາມສົມບູນພູນສຸກຂອງປະຊາຊົນບັນດາຊົນຊາດ, ເພື່ອພັນທະສາກົນອັນສູງສົ່ງ, ອົງອາດກ້າຫານຜ່ານຜ່າທຸກຄວາມຫຍຸ້ງຍາກ, ຕີເອົາຊະນະສັດຕູທຸກໂຕ, ສຳເລັດທຸກໜ້າທີ່ຢ່າງດີເດັ່ນ, ສົມກັບຄວາມໄວ້ວາງໃຈ ແລະ ຄວາມຮັກແພງຂອງພັກ, ຂອງລັດ ແລະ ຂອງປະຊາຊົນ, ສົມກັບຄວາມນັບຖືຂອງບັນດາເພື່ອນມິດໃນໂລກ. ຄະນະຜູ້ແທນໂຊວຽດ ເຂົ້າຮ່ວມໄວ້ອາໄລເຖິງດວງວິນຍານຂອງວີລະຊົນຜູ້ທີ່ເສຍສະຫຼະຊີວິດໃນການຕໍ່ສູ້ປົດປ່ອຍຊາດລາວ. ເພື່ອນນັກຮົບ, ສະຫາຍລາວທັງຫຼາຍຄົງຮູ້ດີຕໍ່ກັບວີລະຊົນຂອງສະຫະພາບໂຊວຽດ ໃນການຕໍ່ສູ້ຕ້ານລັດທິຟາຊິດ. 20 ລ້ານຄົນໄດ້ເສຍສະຫຼະຊີວິດໃນສົງຄາມກອບກູ້ເອົາປະເທດຊາດອັນກວ້າງໃຫຍ່ຂອງຕົນ. ທີ 2 ທັນວາ 1980, 5 ປີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ຈັດຕັ້ງ ແລະ ກໍ່ສ້າງສັງຄົມນິຍົມ, ຟື້ນຟູ ແລະ ຂະຫຍາຍເສດຖະກິດວັດທະນະທຳ, ປະຊາຊົນເຮົາກໍໄດ້ສ້າງຜົນງານອັນໃຫຍ່ຫຼວງທີ່ເປັນໜ້າພາກພູມໃຈ. ໂດຍປະຕິບັດຕາມແຜນນະໂຍບາຍຂອງພັກ ແລະ ລັດເຮົາ ກ່ຽວກັບການຂະຫຍາຍກະສິກຳປ່າໄມ້ຢ່າງຮອບດ້ານ, ແນໃສ່ແກ້ໄຂບັນຫາອັນຮີບດ່ວນໃນຊີວິດການເປັນຢູ່ຂອງປະຊາຊົນ ແລະ ສ້າງພື້ນຖານໃຫ້ແກ່ການຫັນປະເທດເປັນອຸດສາຫະກຳເທື່ອລະກ້າວ. ຊາວໄຮ່ນາບັນດາຊົນຊາດຂອງພວກເຮົາໄດ້ອອກແຮງແຂ່ງຂັນກັນເພີ່ມພູນຜະລິດຜົນ, ຫ້າວຫັນເຂົ້າຮ່ວມໃນຂະບວນການສ້າງຊົນລະປະທານ, ຟື້ນຟູນາເຮື້ອ, ຊາວນາໃໝ່, ເຮັດນາແຊງ, ເຮັດກະເສດສຸມ, ນຳເອົາວິທະຍາການເຕັກນິກໃໝ່ເຂົ້າໃນການປູກຝັງ ແລະ ລ້ຽງສັດ. ດ້ວຍຂະບວນການເຫຼົ່ານັ້ນ, ເນື້ອທີ່ປູກຝັງທີ່ໄດ້ຮັບນ້ຳຈາກຊົນລະປະທານໄດ້ເພີ່ມຂຶ້ນຫ້າເທົ່າ ປຽບໃສ່ກ່ອນການປົດປ່ອຍ. ພວກເຮົາຢືນຢັນອີກເທື່ອໜຶ່ງວ່າ ການປັບປຸງ ແລະ ເພີ່ມທະວີຄວາມສາມັກຄີກັບສອງປະເທດອ້າຍນ້ອງ ຫວຽດນາມ ແລະ ກຳປູເຈຍ ເປັນແນວທາງຍຸດທະສາດທີ່ມີຄວາມໝາຍເປັນຕາຍຕໍ່ພາລະກິດປົກປັກຮັກສາປະເທດຊາດ ແລະ ສ້າງສາສັງຄົມນິຍົມໃນແຕ່ລະປະເທດຂອງໄທລາວ. ເປັນປັດໄຈອັນສຳຄັນທີ່ສຸດສຳລັບສັນຕິພາບ, ເອກະລາດ, ສະຖຽນລະພາບ ແລະ ຄວາມວັດທະນາຖາວອນໃນອາຊີອາຄະເນ. ພວກເຮົາທ້ວງກຸ່ມປະຕິການໃນວົງການອຳນາດຈີນ ຈົ່ງຢຸດຕິການກະທຳຂົ່ມຂູ່ກໍ່ສົງຄາມ, ບຽດຍຶດສາຍແດນຕໍ່ຫວຽດນາມ, ຈົ່ງກັບຄືນສູ່ການເຈລະຈາໂດຍໄວ ເພື່ອແກ້ໄຂບັນຫາຕ່າງໆໃນການພົວພັນລະຫວ່າງສອງປະເທດຫວຽດນາມ ແລະ ຈີນໂດຍສັນຕິ. ກອງກຽດຕິຍົດຂອງກອງທັບລາວ ໄດ້ເລີ່ມເປີດການເດີນສວນສະໜາມຄຳນັບຮັບຕ້ອນຄົບຮອບ 5 ປີ ແຫ່ງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ກຳລັງກອງຫຼອນທ້ອງຖິ່ນເພດຍິງ. ອາວຸດທັນສະໄໝເພື່ອປ້ອງກັນໝາກຜົນທີ່ປະຊາຊົນລາວຍາດມາໄດ້. ກຳລັງປືນໃຫຍ່ ແລະ ຝູງເຮືອບິນສູ້ຮົບ. ໜຸ່ມຂັບເຮືອບິນ ນັກບັນຊາມິກ 21. ປັດຈຸບັນ ສະພາບການຢູ່ໃນອິນໂດຈີນຂອງພວກເຮົານີ້ກໍມີຄວາມຫຍຸ້ງຍາກສັບສົນຢູ່ ໃນທ່າມກາງທີ່ວ່າປະເທດພວກເຮົານັ້ນແມ່ນ ແກ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ມີອາຍຸຄົບ 5 ປີ, ສັນລະເສີນນ້ຳໃຈຕໍ່ສູ້ຂອງປະຊາຊົນລາວ ທີ່ໄດ້ມີຜົນສຳເລັດຢ່າງງົດງາມ ໃນພາລະກິດປົກປັກຮັກສາ ແລະ ສ້າງສາປະເທດຊາດ. ປະທານສຸພານຸວົງ ໄດ້ສະແດງຄວາມຂອບອົກຂອບໃຈຕໍ່ແຂກ ແລະ ອວຍພອນນ້ຳໃຈສາມັກຄີມິດຕະພາບ ລະຫວ່າງປະຊາຊົນລາວກັບປະຊາຊົນບັນດາປະເທດເພື່ອນມິດ ຈົ່ງຈະເລີນງອກງາມ. ເນື່ອງໃນໂອກາດວັນຊາດຄົບຮອບ 5 ປີ, ຄະນະສິລະປະສູນກາງ ແລະ ສິລະປະກອນກອງທັບປົດປ່ອຍປະຊາຊົນລາວ ຕ່າງກໍໄດ້ສະແດງຄຳນັບສູນກາງພັກ, ລັດຖະບານເຮົາ ແລະ ບັນດາຜູ້ແທນຂອງປະເທດ ສະແດງເຕັມໄປດ້ວຍເນື້ອໃນ ແລະ ຄວາມໝາຍແຫ່ງບັນຍາກາດມ່ວນຊື່ນຄຶກຄື້ນ, ຊົມເຊີຍຜົນງານຂອງກອງທັບ ແລະ ປະຊາຊົນເຮົາໃນ 5 ປີທີ່ຜ່ານມາ. ານສະພາປະຊາຊົນສູງສຸດ, ປະທານແນວລາວສ້າງຊາດ ແລະ ບັນດາຜູ້ນຳພັກ ແລະ ລັດເຮົາ ຢູ່ທີ່ທຳນຽບປະທານປະເທດ, ໂດຍຕາງໜ້າໃຫ້ປະຊາຊົນໃນທົ່ວປະເທດຂອງຕົນ. ຫຼັງຈາກໄດ້ເຂົ້າຮ່ວມງານສະຫຼອງວັນຊາດແລ້ວ, ກ່ອນຈະກັບຄືນທ້ອງຖິ່ນ, ບັນດາຜູ້ແທນແຕ່ລະເຂດແຂວງໄດ້ເຂົ້າຢ້ຽມຄຳນັບ ແລະ ອຳລາບັນດາຜູ້ນຳເຮົາ. ສະຫາຍປະທານສຸພານຸວົງ ໄດ້ສະແດງຄວາມສາມັກຄີຮັກແພງຕໍ່ທຸກຄົນ ແລະ ສັນລະເສີນຍ້ອງຍໍບັນດາທ້ອງຖິ່ນທີ່ໄດ້ປຸ້ມລຸມສາມັກຄີກັນ ປົກປັກຮັກສາປະເທດຊາດ ແລະ ກໍ່ສ້າງຊີວິດໃໝ່ຢູ່ໃນທ້ອງຖິ່ນຂອງຕົນ. ສະຫາຍເລຂາທິການໃຫຍ່ ໄກສອນ ພົມວິຫານ ໄດ້ຊີ້ແຈງສະພາບຂອງໂລກ ແລະ ສະພາບການພາຍໃນປະເທດ ຕໍ່ຄະນະຜູ້ແທນທ້ອງຖິ່ນ, ຊີ້ໃຫ້ເຫັນເຖິງເລ່ກົນອັນມືດມົນຂອງຈັກກະພັດ ແລະ ພວກປະຕິການສາກົນ ທີ່ຫວັງກືນກິນປະເທດເຮົາ ແລະ ຮຽກຮ້ອງໃຫ້ປະຊາຊົນບັນດາຊົນຊາດຊົນເຜົ່າ ຈົ່ງເພີ່ມທະວີຄວາມສາມັກຄີກັນເຂົ້າ ອ້ອມຂ້າງສູນກາງພັກ, ຕັດສິນໃຈເຮັດຫຼອນໜ້າທີ່ຂອງການປະຕິວັດໃນໄລຍະໃໝ່. ຜູ້ຕາງໜ້າບັນດາຜູ້ແທນທ້ອງຖິ່ນ ໄດ້ສະແດງຄວາມເຊື່ອໝັ້ນຢ່າງຕາຍໃຈ ຕໍ່ການນຳພາອັນສະຫຼາດສ່ອງໃສຂອງພັກ ແລະ ໃຫ້ຄຳໝັ້ນສັນຍາໃນການຕັດສິນໃຈ ເພື່ອເຮັດໜ້າທີ່ຂອງຕົນທີ່ສູນກາງພັກມອບໝາຍໃຫ້. ການອວຍພອນຊຶ່ງກັນແລະກັນ ເຕັມໄປດ້ວຍບັນຍາກາດເບີກບານມ່ວນຊື່ນ ແລະ ດູດດື່ມທີ່ສຸດ. ການກຳເນີດເກີດຂຶ້ນຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ແມ່ນໝາກຜົນຂອງການຕໍ່ສູ້ອັນຍືດເຍື້ອຍາວນານ ແລະ ການເສຍສະຫຼະອັນໃຫຍ່ຫຼວງຂອງປະຊາຊົນເຮົາ. ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ, ປະເທດຊາດຂອງພວກເຮົາ ເຖິງແມ່ນວ່າຍັງດ້ອຍການພັດທະນາຢູ່ກໍຕາມ, ແຕ່ຖານະທີ່ຕັ້ງຂອງປະເທດຊາດເຮົາ ແມ່ນໄດ້ຖືກຍົກສູງຂຶ້ນ ທຽມທັນບັນດາປະຊາຊາດທີ່ນຳໜ້າຢູ່ໃນໂລກ. ສະນັ້ນ, ນັບແຕ່ນີ້ຕໍ່ໄປ, ປະຊາຊົນບັນດາຊົນຊາດພວກເຮົາ ມີແຕ່ປຸ້ມລຸມເປັນຈິດໜຶ່ງໃຈດຽວກັນ ກໍ່ສ້າງປະເທດຊາດ ແລະ ປົກປັກຮັກສາໝາກຜົນອັນຍິ່ງໃຫຍ່ຂອງການປະຕິວັດໄວ້, ເຮັດໃຫ້ປະເທດຊາດຂອງພວກເຮົານັບມື້ນັບມີຊີວິດໃໝ່ທີ່ອີ່ມໜຳສຳລານ ແລະ ມີສັນຕິສຸກ. ພືດພັນທັນຍາຫານ ແມ່ນເປົ້າໝາຍສູ້ຊົນສະເພາະໜ້າ ແລະ ຍາວນານຂອງພວກເຮົາ. ກຳມະກອນອອກແຮງງານຊຸກຍູ້ການຜະລິດອຸດສາຫະກຳ, ເຮັດໃຫ້ພັນທະພາບກຳມະກອນຊາວນານັບມື້ນັບໄດ້ຮັບການປັບປຸງຂຶ້ນເປັນກ້າວໆ. ກຳລັງປະກອບອາວຸດປະຊາຊົນ ເພີ່ມທະວີຄວາມມີສະຕິລະວັງຕົວ, ປົກປັກຮັກສາເຂດນ້ຳແດນດິນຂອງປະເທດຊາດ. ເຍົາວະຊົນມ່ວນຊື່ນຮ່ຳຮຽນໃຫ້ກ້າວຂຶ້ນ ເພື່ອຈະເປັນເຈົ້າຂອງປະເທດຊາດສຸດແສນຮັກໃນອະນາຄົດ. ຊາວໜຸ່ມຍິງຊາຍ ແລະ ທຸກຊັ້ນຄົນໃນສັງຄົມ ຈົ່ງທຸ່ມເທສະຕິປັນຍາ ແລະ ກຳລັງວັງຊາໃຫ້ແກ່ພາລະກິດປົກປັກຮັກສາ, ສ້າງສາປະເທດຊາດ ໃຫ້ສົມຊື່ກັບຊາດລາວວີລະຊົນ, ຄົນລາວວີລະຊົນ.